ໃຫ້ນ້ອງບອງພາໄປຫານ້ອງອຳພອນເນາະພີ່ນ້ອງເນາະ ຢູ່ສວນກາເຟ. ໂຕ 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 ໂອ້ ເບິ່ງ ຊື້ນ້ຳຫວານນີ້ແຫຼະ ໃຫ້ນ້ອງອຳພອນພີ່ນ້ອງເອີຍ. ຜູ້ ນ້ອງບອງໄປແລ້ວ ໄປ ທາງເຮົາກໍໄປ. ໄດ້ຈັກສອບມື້ນີ້? ແປດສອບ. ຮະ? ແປດ. ແປດສອບ. ໂດຍ. ປາໂທ້ ມີແຕ່ພີ່ນ້ອງເບິດບໍ່? ໂດຍ ແຕ່ພີ່ນ້ອງ. ເລືອກເອົາ ກິນຕົວໃດ ເປັບຊີ ຫຼືວ່ານົມ? ເອົາໂລດ ຕົວໃດກໍໄດ້. ພີ່ນ້ອງ ໂອ້ ລົດນ້ອງບອງເປັນຫຍັງອີກບັດນີ້? ສໍແລ້ວລົດເພິ່ນນີ້ ເຄິ່ງ ໂລເທົ່າໃດເປມ? ໂລເທົ່າໃດແຫຼະ? 21. ຜົວເຈົ້າວ່າຄື 22 ຜົວເຈົ້າ ເມຍຂາຍ ເມຍຊື້ 21 ຜົວ 22 ໄດ໋ ຜົວເຈົ້າຢູ່. ປາດໂທ້ ພີ່ນ້ອງເອີຍ ເຈົ້າມາແຕ່ໂຮງບານ ສົ່ງນ້ຳເກືອແບບນັ້ນເລີຍ ພີ່ນ້ອງເອີຍ. ມື້ນີ້ກໍມາບ້ານນ້ອງບອງອີກຄືເກົ່າຄືເດີມເນາະ ພໍ່ແມ່ພີ່ນ້ອງເນາະ. ນີ້ແຫຼະເສັ້ນທາງໄປຍັງບ້ານນ້ອງບອງເນາະ ພໍ່ແມ່ພີ່ນ້ອງເອີຍ. ໂຕ ແຕ່ວ່າມື້ນີ້ກໍທ້ອງຟ້າກໍຈັ່ງວ່າຄຶ້ມໆ ຄ່ຳໆ ແດ່ຈັກໜ້ອຍໜຶ່ງ ພີ່ນ້ອງເອີຍ. ເພາະວ່າພາຍຸຈະເຂົ້າມາເນາະ ພີ່ນ້ອງເນາະ ທາງນີ້ນີ້. ໂອ້ ໂຕ ພາຍຸນີ້ແຫຼະ ມາອີກແລ້ວມື້ນີ້ ພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງເປົາໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມື້ນີ້ກໍເດີນທາງມາບ້ານນ້ອງບອງຄືເກົ່າຄືເດີມ ພີ່ນ້ອງເອີຍເນາະ ມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມເນາະ ພີ່ນ້ອງເນາະ. ເພາະວ່າຕອນນີ້ທາງລາວໃຕ້ເນາະ ພີ່ນ້ອງເນາະ ພາຍຸຊິເຂົ້າເດີ ພີ່ນ້ອງເອີຍ. ອາດຈະແມ່ນພາຍຸເຂົ້າ ເບິ່ງຕິ ທ້ອງຟ້າມືດຄຶ້ມຢູ່ເນາະ ພີ່ນ້ອງເນາະ. ຄືຝົນຊິຕົກນີ້ແນ່. ປາດໂທ້ ປາດນີ້ ພີ່ນ້ອງເອີຍ. ທາງເບົາໂກເອງກະຈະເຂົ້າໄປບ້ານນ້ອງບອງກ່ອນບໍ່ ຫຼືວ່າຊິເຂົ້າໄປຫານ້ອງອຳພອນຢູ່ທີ່ສວນ? ໂຕ ເນາະ ຊື້ອັນນີ້ໃຫ້ ໄປເລີຍບໍ່? ເອົາໂທ້ ບາດນີ້ໃຫ້ນ້ອງບອງລາວພາໄປຫານ້ອງອຳພອນ. ໄປ ອອກໄປເລີຍກໍໄດ້ເນາະ ແລ້ວຈົນ ອອກໄປເລີຍບາດນີ້. ໂທ້ ໃຫ້ນ້ອງບອງພາໄປຫານ້ອງອຳພອນເນາະ ພີ່ນ້ອງເນາະ ຢູ່ສວນກາເຟ. ໂອ້ ເບິ່ງທ້ອງຟ້າກໍມືດຄຶ້ມແດ່ຈັກໜ້ອຍໜຶ່ງ ພີ່ນ້ອງເອີຍ. ນີ້ ຊື້ອັນນີ້ໃຫ້ເພິ່ນນີ້ ນີ້ ໂຕ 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 ຊື້ນ້ຳຫວານນີ້ແຫຼະ ໃຫ້ນ້ອງອຳພອນ ພີ່ນ້ອງເອີຍ. ຜູ້ ນ້ອງບອງໄປແລ້ວ ໄປ ທາງເຮົາກໍໄປຍາວເນາະ ພີ່ນ້ອງເນາະ. ໂອ້ ທາງໄປຫານ້ອງອຳພອນ ພີ່ນ້ອງເອີຍ. ບັນຍາກາດເນາະ ພີ່ນ້ອງເນາະ ທາງບ້ານນ້ອງບອງ ຫຼືວ່າບ້ານຫ້ວຍດຳໃໝ່ ພີ່ນ້ອງເອີຍ ກັບບ້ານນາຮັງເນາະ. ປາດໂທ້ ເດີນທາງໄປຫານ້ອງອຳພອນ. ນີ້ແຫຼະບັນຍາກາດເນາະ ພີ່ນ້ອງເນາະ ກໍຊິຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງ. ຖືວ່າທ້ອງຟ້າກໍຢາກວ່າອັນນີ້ເດ້ ຄຶ້ມໆ ແດ່ຈັກໜ້ອຍ ພີ່ນ້ອງເອີຍ. ໃຫ້ນ້ອງບອງລາວພາໄປ. ວ້າວ ໄປ ບັດນີ້ນ້ອງບອງເພິ່ນ ໃຫ້ນ້ອງບອງພາບ່າວໂກບຸກສວນກາແຟນ້ອງອຳພອນ ພີ່ນ້ອງເອີຍ. ນີ້ແຫຼະ ອັນນີ້ໄປພຸ້ນ ໄປຫານ້ອງອຳພອນກັນ ໄປເກັບກາເຟຊ່ອຍເພິ່ນເນາະ ພີ່ນ້ອງເນາະ. ເບິ່ງທ້ອງຟ້າກໍຈັ່ງວ່າມືດຄຶ້ມໆເລີຍເດ້ ພີ່ນ້ອງເອີຍ. ທາງນີ້ເຂົາເຈົ້າປູກກາເຟແລ້ວ ເພາະວ່າຝົນຊິຕົກແລ້ວ ພີ່ນ້ອງເອີຍ. ມື້ນີ້ກະມາຫານ້ອງບອງ ແລ້ວກະໃຫ້ນ້ອງບອງພາໄປບຸກສວນກາແຟນ້ອງອຳພອນ. ນີ້ແຫຼະພີ່ນ້ອງເອີຍ ລະຫວ່າງທາງ ຖ່າຍໃຫ້ພີ່ນ້ອງໄດ້ເບິ່ງນຳ ພີ່ນ້ອງເນາະ. ເສັ້ນທາງແຕ່ກ່ອນນີ້ເຮົາບໍ່ໄດ້ຖ່າຍເດ້ ແຕ່ວ່າທາງບ່າວຕຽງລະມາບໍ່ໄດ້ຖ່າຍເດ້ ບໍ່ໄດ້ຖ່າຍ ໄປ ເສັ້ນທາງປູຢາງເບິດແລ້ວພີ່ນ້ອງເອີຍ ທີ່ເຫຼືອກໍເປັນເສັ້ນທາງດິນແດງຈັ່ງຊີ້ເລີຍເນາະ ພີ່ນ້ອງເນາະ. ໂອ້ ໃຫ້ນ້ອງບອງພາໄປເລີຍ. ເພິ່ນໄປເກັບແຕ່ເຊົ້າພຸ້ນເລີຍພີ່ນ້ອງເອີຍເນາະ ເກັບກາເຟເພິ່ນເດ້. ບ່າວໂກກໍຊິຖ່າຍເປັນຊ່ວງ. ເມືອແລ້ວບໍ່? ເມືອແລ້ວ ແລ້ວແລ້ວ. ເອີຍ ບໍ່ທັນຊ່ຳເຮົາບັດນີ້ ໄດ້ ມາບໍ່ທັນ ໄປກັບ. ເຮົາເມືອແລ້ວພີ່ນ້ອງເອີຍ ຜູ້ເອີຍ ມາບໍ່ທັນຈ້ອຍບັດນີ້. ຊິໄດ້ບໍ່? ໄປ ມາບໍ່ທັນເພິ່ນຊ້ຳ. ນີ້ແຫຼະຈະຈື່ ເຂົາບໍ່ຈື່ຊ້ຳ. ເອີຍ ນ້ອງອຳພອນເກັບກາເຟແລ້ວພີ່ນ້ອງເອີຍ. ເອົາໄປເອົາມາ ໄດ້ບໍ່ບັດນີ້? ໄປ ອຽວ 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 ກັບບັດນີ້ເຮົາ. ໂອ້ຍ ບໍ່ທັນ ບໍ່ທັນຊ້ຳ ກໍເມືອແລ້ວພີ່ນ້ອງເອີຍ. ລົດຊໍອີກແລ້ວບັດນີ້ ລົດນ້ອງບອງຊໍບັດນີ້. ໂອ້ ໄປເບິ່ງບັດນີ້ ໄປ. ວ່າຊິມາເກັບຊ່ອຍ ສຸດທ້າຍບໍ່ໄດ້ເກັບຊ້ຳ ເອີຍ. ໂອ້ ໂທ້ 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 ວ່າຊິມາເກັບກາເຟຊ່ອຍນ້ອງອຳພອນ ພີ່ນ້ອງເອີຍ. ເອົາໄປເອົາມາກັບແລ້ວ ເພິ່ນກັບແລ້ວ ມາບໍ່ທັນ. ລຽບຮ້ອຍ ເພິ່ນເມືອແລ້ວພີ່ນ້ອງເອີຍ ຂີ່ລົດຕອກໆພຸ້ນໄປ. ວ່າຊິໄປຊ່ອຍຊ້ຳ ພີ່ນ້ອງເອີຍ ບໍ່ໄດ້ເກັບຊ່ອຍນ້ອງອຳພອນຊ້ຳມື້ນີ້ນີ້. ວ່າຊິມາຊ່ອຍເພິ່ນເກັບກາເຟ ແຕ່ວ່າເພິ່ນເກັບແລ້ວ ກໍເລີຍເມືອພີ່ນ້ອງເອີຍ. ມາພໍດີຊິຮອດສວນແລ້ວນະ ເມືອຈ້ອຍບັດນີ້. ອ້າຍໂຕ ກໍຊິມາເກັບຊ່ອຍກັບ ຊ່ອຍນ້ອງອຳພອນ ທີ່ໄຫນໄດ້ ເພິ່ນເມືອແລ້ວ ກຳລັງຮອດສວນເລີຍ. ເມືອເຈາະບັດນີ້ ປາດໂທ້ ນ້ອຍນີ້ເຫັນບໍ່ ນາເຂົາເຈົ້າກໍຍັງມີນາຢູ່ນີ້. ໝ່ອງນີ້ແຫຼະນາເຂົາ ທີ່ເຫຼືອກໍແມ່ນສວນກາເຟເບິດພີ່ນ້ອງເອີຍ. ປາດໂທ້ ອາກາດກໍເລີ່ມໜາວແລ້ວພີ່ນ້ອງເອີຍ ເລີ່ມໜາວ ເລີ່ມໜາວແລ້ວນີ້ ອາກາດນີ້ເລີ່ມເຢັນ ເລີ່ມເຢັນແລ້ວພຸ້ນນະ. ໂອ້ໂຫ ວ່າຊິໄປເກັບຊ່ອຍເພິ່ນຄັກໆເລີຍນະ. ຍັງ ວ່າເພິ່ນເມືອແລ້ວ ເພິ່ນເກັບແລ້ວແຫຼະ. ເມືອກໍມີແຕ່ວ່າເຈີກັນຢູ່ທີ່ບ້ານເພິ່ນແລ້ວພີ່ນ້ອງເອີຍ ບ້ານນ້ອງບອງພຸ້ນແຫຼະ ບາດນີ້. ໂອ້ຍ ວ່າຊິໄປເກັບຊອຍຄັກໆແຫຼະ ບໍ່ໄດ້ຈ້ອຍມື້ນີ້. ໂອ້ຍ ເອກ ຮະ? ບໍ່ໃຫ້ຜູ້ສາວກິນນຳ. ໂອ້ຍ ເມືອແລ້ວ ກຳລັງຮອດສວນ ເມືອແລ້ວບັດນີ້. ໂລເທົ່າໃດແລ້ວມື້ນີ້? 21. ອໍ 21 ລະ 21 ຖ້ວນເລີຍບໍ່? ວ່າຊິມາຊອຍຜູ້ສາວຄັກໆ ປະດາຮອດສວນເມືອ ຂີ່ລົດຕັກໆເມືອແລ້ວບັດນີ້ ຄ່ຳແລ້ວເດ້. ໄປກ່ອນຊັ້ນນະ. ເອີຍ ວ່າຊິເກັບກາເຟຊອຍນ້ອງອຳພອນ ແຕ່ວ່ານ້ອງເພິ່ນກັບແລ້ວພີ່ນ້ອງເອີຍເນາະ. ບໍ່ທັນຊ້ຳ ບອກບໍ່ທັນຊ້ຳ ບໍ່ເປັນຫຍັງພີ່ນ້ອງເອີຍເນາະ. ມື້ອື່ນມື້ຮືມີ ຍັງມີຢູ່. ວ່າຊິມາເກັບຊອຍເພິ່ນ ກຳລັງຮອດສວນຄັກໆແດ່ ແຕ່ວ່າທາງເພິ່ນຂີ່ລົດໄຖມາແລ້ວ. ເຫັນຢູ່ວ່າແປກໆ ຫຍັງນ້ອງບອງຄືວ່າຢາກຈອດ ຢາກຈອດ ຫຼຽວເບິ່ງ ເອົ້າ ນ້ອງອຳພອນຢູ່ເທິງລົດໄຖ. ທາງພີ່ນ້ອງເອີຍ ມາບໍ່ທັນແລ້ວ ບໍ່ທັນແລ້ວ ບໍ່ທັນນ້ອງອຳພອນຊ້ຳ. ແຕ່ກໍບໍ່ເປັນຫຍັງພີ່ນ້ອງເອີຍເນາະ ມື້ອື່ນມື້ຮືກໍຍັງຢູ່ ຍັງເກັບໄດ້ຢູ່ພີ່ນ້ອງເອີຍ. ໂອ້ ໂອ້ ມັນຍັງເຂົ້າຕາ. ຮະ? ອ້າຍ ວ່າຊິໄປເກັບຊອຍ ບໍ່ທັນຊ້ຳບັດນີ້. ເອົາແຫຼະ ບັດນີ້ພີ່ນ້ອງເອີຍ ເພິ່ນກໍເມືອຈ້ອຍບັດນີ້ ເກັບໄມ່ທັນ ເຮົາມາບໍ່ທັນ ເຮົາມາຊ້າໂພດ. ຫາມື້ອື່ນ ມື້ອື່ນມື້ພຸ້ນແຫຼະ. ແລ້ວ. ຮະ? ແລ້ວແຫຼະ. ແລ້ວ. ວ້າຍ ແລ້ວເລີຍບໍ່ຫັ້ນ? ມື້ນີ້ແລ້ວເລີຍ. ໂທ້ ເສຍດາຍບັດນີ້ ໄປເກັບບໍ່ທັນ ມາບໍ່ທັນ ເພາະວ່າພະເອກມາຕອນຈົບ. ໄປ ບັດນີ້ຕໍ່ພີ່ນ້ອງເອີຍ. ໂອ້ ລົດນ້ອງບອງເປັນຫຍັງອີກບັດນີ້? ຊອຍແລ້ວລົດເພິ່ນນີ້. ແລ້ວ ໄປບັດນີ້. ເອີຍ ວ່າຊິມາເກັບກາເຟຊອຍນ້ອງອຳພອນ ແຕ່ວ່າເພິ່ນເກັບແລ້ວແລ້ວພີ່ນ້ອງເອີຍ ແລ້ວເລີຍແລ້ວມື້ນີ້ນີ້. ມີຄິດວ່າຍັງ ມື້ອື່ນ ຄັນວ່າແລ້ວບໍ່ເລີຍ ບໍ່ໄດ້ເກັບຈ້ອຍພີ່ນ້ອງເອີຍ ບໍ່ໄດ້ເກັບຊອຍນ້ອງອຳພອນຊ້ຳ. ເສຍດາຍຈິງໆ ເສຍດາຍມາບໍ່ທັນຊ້ຳ ເພິ່ນອອກເມືອກ່ອນແຫຼະ ຫາກະຮອດສວນ ເພິ່ນກະຂີ່ອອກມາແຫຼະ ເລີຍບໍ່ໄດ້ເກັບນຳເພິ່ນພີ່ນ້ອງເອີຍເນາະ. ໂອ້ໂທ້ ບາດນີ້ພີ່ນ້ອງເອີຍ ມາແຕ່ເຄິ່ງ. ໂລເທົ່າໃດເປມ? ໂລເທົ່າໃດແຫຼະ? 21. ຜົວເຈົ້າວ່າຄື 22 ຜົວເຈົ້າ ເມຍຂາຍ ເມຍຊື້ 21 ຜົວ 22 ໄດ໋ ຜົວເຈົ້າຢູ່ໃນພຸ້ນ. ໄປກ່ອນຊັ້ນນະ ມາແຕ່ວ່າຊິໄປເກັບກາເຟຊອຍຜູ້ສາວ ເອົາໄປເອົາມາເຂົາເກັບແລ້ວເລີຍ ມາບໍ່ທັນຈ້ອຍບັດນີ້. ໂອ້ຍ ບໍ່ກ້າດອກເນາະ ຈັກຊວນໃຜ ໄປກ່ອນ. ອໍ ໄປ ໂທ້ ບອງເພິ່ນພາໄປຫານ້ອງພອນ ວ່າຊິເກັບຊ່ອຍ ບໍ່ໄດ້ເກັບຈ້ອຍ ພີ່ນ້ອງເອີຍ. ແຕ່ວ່າເພິ່ນເກັບແລ້ວເລີຍເດ້ ພີ່ນ້ອງເອີຍ ມື້ນີ້ນີ້ ເພິ່ນເກັບແລ້ວເລີຍ. ໄປ ຮອດບ້ານແລ້ວບາດນີ້ພີ່ນ້ອງເອີຍ ເປີດພາບມາກໍຮອດບ້ານແລ້ວບາດນີ້. ໂອ້ໂທ້ ບ້ານອາຫັງແລ້ວເນາະ ພີ່ນ້ອງເນາະ. ໂອ້ໂທ້ ໂທ້ ທ້ອງຟ້າກໍມືດຄຶ້ມ ບໍ່ມີແດດເລີຍ ໄມ່ມີແດດ ແດດກໍບໍ່ມີ. ໂອ້ ໃສ່ເດ້ ທາງເມເພິ່ນ. ໂອ້ໂຫ ໂທ້ ມາກໍບໍ່ທັນຈ້ອຍ ພີ່ນ້ອງເອີຍ ທາງນີ້ ທາງບ້ານນ້ອງຂອງເພິ່ນ ມາ ເອົາມາ ມາບໍ່ທັນເພິ່ນ. ໂອ້ ໂທ້ ໂທ້ ຮຽບຮ້ອຍແລ້ວເນາະ ບາດນີ້ໄປ ແລ້ວແລ້ວບໍ່ ເກັບກາເຟນັ້ນນະ ແລ້ວເບິດເລີຍບໍ່? ອ້າຍ ວ່າຊິໄປຊ່ອຍ ບໍ່ທັນຊ້ຳບັດນີ້ນີ້. ມື້ອື່ນຕິໄປຊ່ອຍທີ່ສວນລຸງນີ້. ສວນໃຜອີກບັດນີ້? ສວນລາວ ສວນລາວ. ໂອ້ ມານີ້ເບິ່ງບັດນີ້. ໂທ້ ນີ້ມາຕິດໄມ້ນີ້ບັດນີ້. ໃສ່ແລ້ວ ນ້ອງບອງໄປໃສ່ແລ້ວ ແລ້ວເລີຍບໍ່? ແລ້ວ. ມາບໍ່ທັນຊ້ຳ. ສະບາຍດີຜູ້ໃຫຍ່ເພິ່ນແດ່. ສະບາຍດີ. ໄດ້ຈັກສອບມື້ນີ້? ແປດສອບ. ຮະ? ແປດ. ແປດສອບ. ໂດຍ. ປາດໂທ້ ມີແຕ່ພີ່ນ້ອງເບິດບໍ່? ໂດຍ ແຕ່ພີ່ນ້ອງ. ມີແຕ່ພີ່ນ້ອງເພິ່ນໄປເກັບຊ່ອຍ. ມາບໍ່ທັນຊ້ຳຂ້ອຍບັດ ວ່າຊິໄປເກັບຊ່ອຍບັດນີ້ ພີ່ນ້ອງເອີຍ ມາບໍ່ທັນນ້ອງລະຊ້ຳ ເມືອກ່ອນ. ໂດຍ ພໍດີແລ້ວເນາະ. ແລ້ວ. ຮຽບຮ້ອຍພີ່ນ້ອງເອີຍ ໂລ 21,000 ແລ້ວ. ບັດນີ້ຂາຍຢູ່ນີ້ເລີຍບໍ່ພີ່ຈັກ? ໂດຍ ຂາຍຢູ່ນີ້ເລີຍ. ຂາຍພໍດີຢູ່ນີ້ເລີຍພີ່ນ້ອງ. ເມື່ອຍບໍ່? ເມື່ອຍ. ເມື່ອຍ. ຮະ? ໂຕ ພີ່ຄົນພາໄປ. ສະບາຍດີ. ເອົາໄປເອົາມາເຮົາບໍ່ທັນເຂົ້າຊ້ຳ ນ້ອງບອງເອີຍ. ມາຢູ່ໃກ້ໆ ຢູ່ໃກ້ໆກັນກໍໄດ້. ກໍສັນຍານຢູ່ບໍ່ປອດ. ບໍ່ໄດ້ມີສັນຍານບໍ່ຢູ່ຫັ້ນ? ບໍ່ມີ. ວ່າຊິໄປຊ່ອຍ ເອົາໄປເອົາມາບໍ່ທັນຊ້ຳ. ແຕ່ເຊົ້າພຸ້ນບໍ່ຈະໄປ? ໂດຍ ແຕ່ເຊົ້າ. ຕັ້ງແຕ່ເຊົ້າພຸ້ນ. ໂອ້ຍ ຫາກະມາພີ່ນ້ອງເອີຍ ມາທາງບ້ານເນາະ ພໍດີໃຫ້ນ້ອງບອງພາໄປເກັບກາເຟວ່າຊັ້ນ ວ່າຊິເກັບຄັກໆນະ. ແຮງລົດກະເຊາະ. ລົດນ້ອງບອງກະເຊາະອີກ. ລົດເຊາະ ຕິດຍາກ. ອໍ ຂະຫຍັນ ຂະຫຍັນຍາກ. ຂະຫຍັນມັນຍາກພີ່ນ້ອງເອີຍ. ສົມພໍດອກນຳມາບໍ່ທັນນະ. ຄ່ອຍໄລ່ເພິ່ນມາເດ້ ຄ່ອຍໄປພີ່ນ້ອງເອີຍ. ໂຕ ມື້ນີ້ໄດ້ແປດສອບພຸ້ນ. ແຕ່ຈິງປະ? ບໍ່ໄດ້ຈ້າງເຂົາເລີຍບໍ່? ບໍ່ໄດ້ຈ້າງ ພີ່ນ້ອງ. ກາເຟໜ້ອຍດຽວ ບໍ່ພໍຈ້າງ. ໄດ້ໃຫ້ເຂົາເກັບຊ່ອຍ. ເຂົາໃຈດີເ ຂົາເກັບຊ່ອຍພີ່ນ້ອງເອີຍ. ອັນທີ່ຈ້າງ ວ່າຊິໄປເກັບຊ່ອຍຄືກັນແດ່ນີ້. ກາເຟໜ້ອຍດຽວເດ້. ມື້ອື່ນວ່າງບໍ່? ບໍ່ພໍຈ້າງ. ໄປໃສອີກມື້ອື່ນ? ໄປໃສ? ໄປໃສ? ຊວນກັນໄປໃສບັດນີ້? ເກັບກາເຟນ້ອງບອງບໍ່ມື້? ບໍ່ມີຫຍັງ. ຮະ? ຫຍັງອີກ? ໄປປະອັນໃກ້ໆ ມັນນີ້. ນີ້ເປັນມາກະຊິ. ທີ່ຕົນບັດນີ້ ເອົ້າ ວ່າ ໄປມາຢອກ ດຸນຫຼັງພີ່ນ້ອງເອີຍ. ໃສ່ຕົ້ນ ຫາກໍເກີດນັ້ນນະ. ມື້ອື່ນໄປເກັບຂອງໃຜເອງມື້ນີ້? ວ່າຄັນວ່າພອນເພິ່ນວ່າຊວນໄປເກັບກາເຟໄອ້ຕູນ. ມື້ອື່ນບໍ່? ເກັບຢູ່ບ່ອນເຮືອນຫັ້ນບໍ່? ໂດຍ. ພໍດີແຫຼະ ຊິໄປຊ່ອຍນຳຢູ່ບ່ອນເຮືອນ ເພາະວ່າມື້ອື່ນຈັ່ງໃດກໍມານີ້ຄືເກົ່າ. ຄັນວ່າບໍ່ວ່າງກໍບໍ່ເປັນຫຍັງ. ວ່າງຢູ່ບໍ່ລະ? ບໍ່ຮູ້ຄືກັນ. ຄັນວ່າໃຫ້ໄປກະໄປ. ໂອ້ຍ ເດັກນ້ອຍທາງຫຼັງບໍ່ທັນໃສ່ເສື້ອ ພໍດີແຫຼະ ສ່ອງພໍຂະຫຍັນ ຍັນປິວຈ້ອຍ. ໄດ້ຈັກສອບ ເຈົ້າເອງເກັບ? ສອບດຽວ. ສອບດຽວ? ໂດຍ. ໂອ້ ຖືວ່າເກັ່ງເຕີບເດ້ ໄດ້ສອບດຽວ. ຂ້ອຍບໍ່ໄດ້ດອກຊ່ຳນີ້ເຄິ່ງ. ມື້ນີ້ໂລ 21 ແລ້ວມື້ນີ້. ແປ ແປກ່ອນ. ໂທ້ ພີ່ນ້ອງເອີຍ ມື້ໜຶ່ງ ໂອ້ຍ ຊິບໍ່ໄດ້ບໍ່ ໂຕນນີ້ ເບິດນີ້ນີ້ ໜ້າຈະໄດ້ຢູ່ໂຕນນີ້. ເບິດນີ້ນີ້ບໍ່? ບໍ່ໄດ້ຕິ. ອໍ ໂຕ ມາມື້ນີ້ກໍມາຫາເພິ່ນ ພີ່ນ້ອງເອີຍເນາະ. ໂອ້ ວ່າຊິໄປເກັບກາເຟຊ່ອຍ ເອົາໄວ້ເອົາມາບໍ່ທັນຈ້ອຍ ເພິ່ນເກັບແລ້ວ. ມື້ອື່ນຄັນວ່າງກໍໄປເກັບຊ່ອຍບ່າວຕູນເນາະ ມື້ອື່ນເນາະ. ໂດຍ ວ່າງຢູ່ຕິ? ວ່າງບໍ່? ນ້ອງບອງກໍຊິໄປເກັບຢູ່ຫັ້ນແຫຼະເນາະ ມື້ອື່ນເນາະ. ໂດຍ. ແຕ່ວ່າຊວນແມ່ໄປຈັນແລ້ວລະບໍ່? ແລ້ວມື້ວານນີ້ແລ້ວ. ແລ້ວມື້ວານນີ້. ມື້ນີ້ພັກຜ່ອນໝົດ. ພັກຜ່ອນໝົດ. ແມ່ອ້າຍກໍພັກຜ່ອນໝົດ. ບໍ່ຫຼາຍ ເກັບແຕ່ວ່າສາມມື້ກໍແລ້ວ. ສາມມື້. ສາມມື້ກໍແລ້ວ ແຕ່ວ່າກາເຟບ່າວຕູນນີ້ຄືຊິຫຼາຍ ທາງລຸ່ມຫັ້ນເດ້ ທາງເບື້ອງເຂົາເຈົ້າເກັບຫັ້ນເດ້ ຫຼາຍຢູ່ບໍ່? ເຂົາເຈົ້າເລາະຢູ່ບໍ່? ດົກ ຄືຊິຫຼາຍແຫຼະເນາະ. ມັນສຸກກໍຫຼາຍຢູ່ຕິ? ສຸກຫຼາຍແລ້ວ. ໂຕມັນສຸກມັນຫຼາຍທາງເບື້ອງນັ້ນ ແຕ່ບໍ່ມີຄົນເກັບອີ່ຕົນແທນ. ກໍໄປເກັບຊ່ອຍ ມື້ອື່ນເຮົາໄປເກັບຊ່ອຍ ໄປເກັບນຳກັນ. ບ່າວເດ້ ຊ່ອຍກັນ. ຊ່ອຍກັນແຫຼະ. ໂດຍ. ບ່າວຜູ້ສາວເພິ່ນຊ່ອຍກັນ. ມື້ອື່ນກໍຄືກັນແຫຼະ ວ່າຊິໄປເກັບຊ່ອຍຄືກັນ. ແຕ່ນີ້ເພິ່ນຍັງໄປພຸ້ນຕິເນາະ ແມ່ນບໍ່? ໄປບ້ານທົ່ງຫວາຍ. ເພິ່ນຍັງໄປບ້ານທົ່ງຫວາຍຢູ່. ເພາະວ່າບ່າວຕູນເພິ່ນໄປບ້ານທົ່ງຫວາຍ ໄປຫາຄອບຄົວນ້ອງສຸກ ນ້ອງອີ່ຫຍັງລະ ລືມຊື່ແລ້ວ. ໂອ້ ພວກຊິມາຕີບ້ານ. ປາດໂທ້ ພີ່ນ້ອງເອີຍ ມີຜູ້ບ່າວຢູ່ຫັ້ນຕິ ໄປຊື້ອັນນີ້ມາໃຫ້ ວ່າຊິໄປຢູ່ຫັ້ນແຫຼະ. ມາເລືອກເອົາແມ່ນີ້ ມາເລືອກເອົາ ມາ ເອົາແມ່ນ້ອງບອງອັນໜຶ່ງ ເອົາແມ່ ມາເອົາແມ່ ເລືອກເອົາ ກິນຕົວໃດ ເປັບຊີ ຫຼືວ່ານົມ ຈະມີເດີ. ເອົາໂລດ ຕົວໃດກໍໄດ້. ອ້າຍ ພີ່ນ້ອງເອີຍ ມາມື້ນີ້ກໍມາຄ່ຳ ວ່າຊິໄປຊ່ອຍເພິ່ນ ເອົາໄປເອົາມາບໍ່ທັນຊ້ຳ ເພິ່ນມາກ່ອນ ແລ້ວ ແລ້ວ ແລ້ວເພິ່ນເກັບ. ໄປກະຈັ່ງ ນັ້ນ. ລົດແຮ່ງກະເປື້ອນເດີ ລົດກະເປື້ອນພຸ້ນນະ. ມາຄ່ຳ ນ້ອງບອງພັກຜ່ອນແລ້ວເນາະມື້ນີ້ເນາະ. ໂດຍ ພັກຜ່ອນຫຼາຍມື້ແລ້ວ. ມື້ວານນີ້ກໍພັກ ມື້ນີ້ກໍພັກ ສອງມື້ແລ້ວ. ມື້ອື່ນມີແຕ່ກຽມລຸຍ. ຕັ້ງແຕ່ມື້ໄປຂໍໂທດອ້າຍຕູນ. ແຕ່ມື້ນັ້ນເລີຍ. ໂດຍ. ມື້ອື່ນນີ້ມີແຕ່ລຸຍແລ້ວເຈົ້າ ມື້ອື່ນນີ້ ໂດຍ ຊິໄດ້ຈັກໂລມື້ອື່ນນີ້. ຂ້ອຍກໍບໍ່ໄຫວດອກກາເຟນີ້ ບໍ່ຖະໜັດ. ປະມານນີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ກໍມາທາງບ້ານນ້ອງບອງອີກຄັ້ງໜຶ່ງ ແລ້ວກໍວ່າຊິໄປເກັບກາເຟຊ່ອຍນ້ອງອຳພອນ ເອົາໄປເອົາມາເພິ່ນເກັບລຽບຮ້ອຍແລ້ວ. ໂຕ ສາລາກວນເຂົາເຈົ້າ ຈະມາຕີບານມາຫຼິ້ນກິລານີ້ພີ່ນ້ອງເອີຍເນາະ. ບາດນີ້ພີ່ນ້ອງເອີຍ ທາງບ່າວໂກເອງກໍບໍ່ມີຫຍັງ ກ ກໍມາອັບເດດຄືເກົ່າເນາະພີ່ນ້ອງເນາະ ທາງບ້ານນ້ອງບອງ ແລ້ວກໍນ້ອງອຳພອນພີ່ນ້ອງເນາະ. ແລກໆກໍຕັ້ງໃຈວ່າຊິໄປເກັບກາເຟຊ່ອຍເພິ່ນ ໃຫ້ນ້ອງບອງພາໄປ. ຄືບໍ່ມາແຕ່ເວັນ? ໂອ້ ຄາວຽກຄືກັນ ມາແຕ່ເວັນຢູ່ເຮືອນ ຄາວຽກພີ່ນ້ອງຢູ່ເຮືອນ. ຄັນວ່າແຕ່ເວັນກະຍັງ ວັງແລງພີ້ ງວດໜ້າມາໃຫ້ທັນ. ມາແຕ່ເຊົ້າກໍດີ. ເກັບຊ່ອຍອຳພອນ. ມື້ອື່ນນະ ຊິມາແຕ່ເຊົ້າ ມາເກັບຊ່ອຍບ່າວຕູນມື້ອື່ນນີ້. ເພາະວ່າເພິ່ນກໍມີແຕ່ແມ່ແຫຼະເນາະ ເກັບເນາະ. ມື້ນັ້ນກໍມີແຕ່ແມ່ເພິ່ນເກັບມື້ນັ້ນ ມື້ເຮົາເກັບມື້ນັ້ນມີແຕ່ແມ່ ເຫັນແມ່ ຕອນຂ້ອຍມາແຕ່ເຊົ້າພຸ້ນເດ້ ມື້ຢູ່ເຮືອນບ່າວຕູນຫັ້ນ ໃຫ້ແມ່ເພິ່ນໄປເກັບແຕ່ເຊົ້າພຸ້ນຢູ່ຫັ້ນ. ພໍດີຂ້ອຍນັ່ງ ແລ້ວກໍນັ່ງກິນເຂົ້າແລ້ວ ເພິ່ນກໍມາບັດນີ້ ມາພໍດີໄດ້ກະຕ່າໜຶ່ງບໍ ກະພາໜຶ່ງຫັ້ນ ເພິ່ນໄປເກັບ ແລ້ວຈຶ່ງໄປເກັບຕໍ່ອີກ ເກັບຕື່ມອີກ. ປ້າ ບັດນີ້ນ້ອງອຳພອນຊິເອົາແລ້ວ ເສດຖີແລ້ວມື້ນີ້ນີ້ ແປດສອບພຸ້ນ. ເຈ້ອຳ ເຈ້ອຳພອນ ເຈ້ອຳ ເຈ້ແຕ່ມື້ດຽວນີ້ແຫຼະ. ເອີ້ນເຈ້ແລ້ວບັດນີ້ ຊິໄດ້ເອີ້ນເຈ້ຄືກັນແດ່ບັດນີ້ນີ້. ບໍ່ຮອດເຈ້ ຈັກໜ້ອຍກໍວ່າເຈ້ບອງ ເຈ້ບອງອີກ. ອັນນີ້ແຫຼະເຈ້ນະ. ໂຍນກັນໄປ ຊື່ ແຕ່ວ່າບໍ່ມີໃນກະເປົາ. ເອີ້ນເຈ້ ແຕ່ວ່າ ເຈ້ເບິດສອງນັ້ນແຫຼະ. ສູ່ຄົນສູ່ມີສວນກາເຟພີ່ນ້ອງເອີຍເນາະ. ກໍຊິປະມານນັ້ນນະພີ່ນ້ອງເນາະ. ທາງບ່າວໂກເອງກໍມາຊ້າແດ່ຈັກໜ້ອຍໜຶ່ງ. ມາ ເປີດພາບມາມື້ນີ້ເນາະພີ່ນ້ອງເນາະ ກະທາງບ່າວໂກກໍບໍ່ມີຫຍັງ ເບິ່ງຕິປາດໂທ້ ທ້ອງຟ້າບໍ່ມີຫຍັງເລີຍ ຂາວຈົນໂພນ. ໜ້າຈະແມ່ນພາຍຸຊິເຂົ້າເນາະພີ່ນ້ອງເນາະ. ມື້ນີ້ ໂອ້ໂທ້ ເຮົາຈະຫຼິ້ນກິລາພີ່ນ້ອງ. ປູ ເພື່ອນເຮົາກໍແມ່ນຄືກັນ ເຫັນບໍ່ ມາແຕ່ບ້ານໄກເດ້ ເບິ່ງລະຫັ້ນ. ອັນນີ້ເປັນສາລາກວນພີ່ນ້ອງເນາະ ຢູ່ທີ່ບ້ານນ້ອງບອງ ແລ້ວກະນ້ອງອຳພອນ ແລ້ວກະນ້ອງກະເດີຍ ເປັນບ້ານດຽວກັນເບິດພີ່ນ້ອງເອີຍເນາະ. ທາງບ່າວໂກເອງກະບໍ່ມີຫຍັງເນາະພີ່ນ້ອງເນາະ ກະຂໍອວຍພອນໃຫ້ຜູ້ໃຫຍ່ທຸກທ່ານ ຜູ້ເພິ່ນເບິ່ງຢູ່ນີ້ເນາະພີ່ນ້ອງເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ຫຼືວ່າເຮັດວຽກທຸລະກິດອັນໃດໃຫ້ຈົ່ງສົມຜົນສຳເລັດເດີພີ່ນ້ອງເດີ. ບ່າວໂກກໍຊິໄດ້ໂຕລາໄປກ່ອນເດີພໍ່ແມ່ພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເດີພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ ບາຍບາຍ.